ມາຕໍ່ EP ທີ 22 ຂອງງົບ 35 ຫຼຽນ ເກັບກຳໄລມື້ລະສາມຫຼຽນ. ເຮົາກໍເດີນທາງມາໄກສົມຄວນເນາະ ໄດ້ EP ທີ 22 ແລ້ວ. ເຊິ່ງວ່າໃນການເທຣດເກັບກຳໄລມື້ລະສາມຫຼຽນນັ້ນ ຊູຊີຈະແບ່ງອອກເປັນສີ່ຮອບເນາະ, ກໍຄືຮອບໜຶ່ງເຂົ້າມາຊະນະອອເດີໜຶ່ງປຸບນີ້ ຊູຊີຢຸດເລີຍເດີ, ເຮົາຈະບໍ່ທຽດຍາວເນາະ, ກໍຄືເຮົາຈະເຮັດລັກສະນະແບບນີ້ໄປເດີ. ເວລາທີ່ເຂົ້າມາປຸບນີ້ ເຮົາກໍປັບເງິນຊະກ່ອນເນາະທຸກຄົນ, ປັບເງິນໃຫ້ເປັນໜຶ່ງຫຼຽນ ແລ້ວເຮົາກໍບໍ່ຟ້າວເນາະ ທີ່ຈະມາກົດປຸ່ມຂາຍ ປຸ່ມຊື້ເນາະ, ປຸ່ມຂຽວ ປຸ່ມແດງນີ້ບໍ່ຟ້າວ. ເຮົາຕ້ອງມາເລືອກເບິ່ງສະກຸນຫຼຽນຊະກ່ອນເນາະ ວ່າມີຫຼຽນຕົວໃດແດ່ທີ່ໂອເຄໃນຊ່ວງນີ້ ທີ່ຕົງຕາມເງື່ອນໄຂ ຕົງຕາມເທັກນິກ, ກໍຄືເທັກນິກທີ່ເຮົາໃຊ້ຕັ້ງແຕ່ EP 1 ເລີ່ມຕົ້ນຈົນຮອດ EP ທີ 22 ນີ້ ກໍຄືເຮົາໃຊ້ຕາມແທ່ງທຽນເນາະ, ເທັກນິກຂອງ ກໍຄືແດງຕາມຂາຍ ເປັນແທ່ງຂຽວກົດຕາມຊື້ເດີທຸກຄົນເດີ. ເງື່ອນໄຂໂຕທີ່ເຮົາເຂົ້າມາເບິ່ງຕະຫຼາດປຸບ ເຮັດໃຫ້ເຮົາແບບສາມາດເຂົ້າມາຕະຫຼາດໄດ້ນັ້ນ ກໍຄືມັນຕ້ອງເປັນສີດຽວເນາະ ລຽງດຽວ ຢ່າງໜ້ອຍ ກໍຄືຢ່າງໜ້ອຍສາມແທ່ງຂຶ້ນໄປ ສີ່ແທ່ງ ຫ້າແທ່ງແຮ່ງດີເດີທຸກຄົນເດີ. ເຮົາເທຣດລັກສະນະແບບນີ້ນະ ເວລາທີ່ມັນເປັນເທຣນ ເຮົາກໍບໍ່ສວນເທຣນອີກນະທຸກຄົນເນາະ, ງາມ. ມີແຕ່ຂໍ້ເສຍຂອງມັນ ຈຸດບົກຜ່ອງ ຈຸດດ້ອຍຂອງມັນ ເທັກນິກໂຕນີ້ນະ ກໍຄືຊ່ວງຕະຫຼາດໄຊເວເນາະທຸກຄົນ, ກໍຄືສະຫຼັບໃນຊ່ວງນີ້ ທຸກຄົນສັງເກດເບິ່ງເດີ. ກໍຄືເຖິງແມ່ນວ່າມັນຈະເປັນແທ່ງຄູ່ເນາະທຸກຄົນເນາະ, ແທ່ງແດງຄູ່ ແຕ່ບໍ່ໝາຍຄວາມວ່າມັນຊິອອກແບບອັນແທ່ງຄູ່ເດີທຸກຄົນເດີ. ກໍຄືຢ່າລືມວ່າແທ່ງໜຶ່ງເນາະ ເຮົາບໍ່ສາມາດທີ່ຈະອອກອອເດີໄດ້, ກໍຄືແທ່ງນີ້ແຫຼະ ເຮົາບໍ່ສາມາດທີ່ຈະອອກອອເດີໄດ້, ມັນເປັນແທ່ງລໍຖ້າຮັບຜົນເນາະທຸກຄົນເນາະ. ກໍເລີຍວ່າເຮັດໃຫ້ເຮົາແບບສວນເນາະທຸກຄົນເນາະ, ກໍຄືສວນກັບເທັກນິກຂອງເຮົາເລີຍໃນຊ່ວງນີ້ເນາະ, ເຮົາໃຊ້ແບບບໍ່ໄດ້ຜົນ ບໍ່ຄ່ອຍເວີກປານໃດເນາະ. ເພາະສະນັ້ນ ອັນນີ້ຕ້ອງໄດ້ເບິ່ງຊ່ວງຕະຫຼາດເດີດີໆເນາະ, ຫາຈຸດເຂົ້າອອເດີດີໆ. ແລ້ວອອເດີແລກນີ້ເປັນອອເດີທີ່ຄ່ອນຂ້າງສຳຄັນເນາະ ສຳລັບຊູຊີເດ້. ອອເດີແລກສຳຄັນສະເໝີເນາະ, ເພາະວ່າໂອກາດເຮົາໜ້ອຍເທົ່າເລີຍ ແຮ່ງຕ້ອງໄດ້ນິ່ງເທົ່ານັ້ນເນາະ, ໂອກາດເຮົາໜ້ອຍນະ. ອອເດີແລກວິນເລີຍແຮ່ງດີນະທຸກຄົນເນາະ, ແຕ່ກໍບໍ່ໝາຍຄວາມວ່າເຮົາຊິວິນອອເດີແລກສະເໝີໄປດອກ, ມັນກໍບໍ່ເປັນໄປໄດ້ດອກທຸກຄົນເນາະ. ມັນອາດຊິພາດບາງເທື່ອເນາະ, ບາງຮອບເຮົາກໍອາດຊິເຂົ້າມາແລ້ວຖືກຊ່ວງຈັງຫວະຕະຫຼາດແລ້ວວິນໄປເລີຍ, ມັນກໍຈະເປັນລັກສະນະແບບນັ້ນ. ມັນຈະບໍ່ສະເໝີໄປເດີທຸກຄົນເດີ ວ່າຊິຄືເກົ່າສະເໝີໄປບໍ່ເນາະ, ມັນຈະປ່ຽນໄປເລື້ອຍໆເນາະ. ດຽວເຮົາຈະມາສັງເກດເບິ່ງ BNB ເນາະ, ກໍຄ່ອນຂ້າງຕົງຕາມເງື່ອນໄຂຂອງເຮົາ ສາມແທ່ງຂຽວ ສີ່ແທ່ງກໍມີເນາະ. ເພາະສະນັ້ນ ເຮົາຈະມາຖ້າຫາຈຸດເຂົ້າອອເດີກັນທຸກຄົນ. ໃນຊ່ວງນີ້ຊູຊີຕີກອບມັນເປັນໄຊເວເນາະ, ດຽວຊູຊີຈະມາກແນວຮັບແນວຕ້ານໃຫ້ເບິ່ງເດີ. ດຽວອອກອອເດີນີ້ກ່ອນ, ຄັນມັນເປັນແທ່ງແດງບໍ່ດີດໂຕ ເຮົາຈະອອກອອເດີເລີຍເນາະ, 2 ວິ ໂອເຄ ກົດຂາຍໄປ. ເປັນແທ່ງແດງເຮົາກົດຂາຍໄປ, ເປັນຈຸດເຂົ້າອອເດີຂອງຊູຊີເດີ ທີ່ຈະມາກນີ້ເປັນແນວຕ້ານເນາະ, ກໍຄືຈະຕີກອບລາຄາໃຫ້ມັນເປັນຊ່ວງໄຊເວນະທຸກຄົນເນາະ, ຊ່ວງໄຊເວ. ແນ່ນອນຊ່ວງໄຊເວນະ ຖ້າຫາກວ່າມັນໄປຕຳກັບແນວຕ້ານເນາະ ຫຼືວ່າໄປຄຸມກັບຖານແນວຕ້ານ ລາຄາທີ່ສູງ ອະດີດລາຄາທີ່ສູງໃນຊ່ວງນີ້ວ່າຊັ້ນຊະ, ບໍ່ແມ່ນລາຄາທີ່ສູງທີ່ສຸດເດີ, ກໍຄືລາຄາທີ່ສູງໃນຊ່ວງນີ້. ເຮົາເທຣດທາມເຟຣມສັ້ນເນາະ, ຕ້ອງໄດ້ເບິ່ງໄລຍະໃກ້ຄຽງກ່ອນເນາະ. ຖ້າຫາກວ່າທະລຸໃກ້ຄຽງ ເຮົາຈະເບິ່ງໂຕທີ່ໄກກວ່າເດີ. ເວລາທີ່ມັນຂຶ້ນໄປຄຸມຖານແນວຕ້ານ ມັນບໍ່ສາມາດທະລຸຂຶ້ນໄດ້, ມັນແນ່ນອນມັນຈະກົດລາຄາລົງມາຫາແນວຮັບ. ແລ້ວເວລາທີ່ລົງມາຫາແນວຮັບ ມັນບໍ່ສາມາດທະລຸລົງມາໄດ້ເດ້, ມັນກໍມີໂອກາດ ມີແນວໂນ້ມທີ່ຈະກົດລາຄາຂຶ້ນໄປຫາແນວຕ້ານນະທຸກຄົນເດີ. ອັນນີ້ຫຼັກການເທຣດເນາະ, ຫຼັກການວິເຄາະໃນຊ່ວງທີ່ວ່າຕະຫຼາດເປັນໄຊເວນະທຸກຄົນເນາະ, ກໍຄືສະຫຼັບດຽວໄດ້ແບບນີ້ ຫຼືວ່າມັນແລ່ນໂຕຢູ່ໃນກອບເລີເດີນະທຸກຄົນເນາະ, ແລ່ນຂຶ້ນແລ່ນລົງຢູ່ໃນນີ້ເດີ. ເອີ້ນວ່າເມື່ອກີ້ເຮົາກໍຊະນະມານະທຸກຄົນເນາະ, ຊະນະມາ ເຮົາກໍຈະຢຸດເລີຍ. ໃນຮອບນີ້ເຮົາຈະເກັບເອົາກຳໄລ ແລ້ວກໍຕົ້ນທຶນໂຕນີ້ຮັກສາໄວ້ເນາະ ເພື່ອຈະໄປຕໍ່ຍອດໃນຮອບຕໍ່ໄປເນາະ. ເຮົາຈະພັກຊ່ວງ ບໍ່ວ່າຈະເປັນ 20 ນາທີເນາະ ຫຼືວ່າ 30 ນາທີ, ຂັ້ນຕ່ຳ 30 ນາທີເດີ. ພັກຊ່ວງໄປ ເຮີແບບໂອເຄກ່ອນເນາະ, ເຮີແບບສະພາບຈິດໃຈເຮົາໂອເຄກ່ອນ. ພັກສະໝອງນະທຸກຄົນ, ພັກສະໝອງເຮົາປອດໂປ່ງ, ພັກຄວາມກົດດັນ, ພັກຈິດໃຈອະໄລຕ່າງໆ ແບບຜ່ອນຄາຍ ໄປອີນອັນອື່ນເນາະ. ມີວຽກອະໄລກໍໄປເຮັດວຽກອັນນັ້ນ, ຄັນບໍ່ມີວຽກກໍໄປເບິ່ງໜັງຟັງເພງກໍໄດ້ນະທຸກຄົນເນາະ, ໄປອີນເກມກໍໄດ້, ໄປຜ່ອນຄາຍເດີທຸກຄົນເດີ. ບໍ່ຕ້ອງໝົກໝຸ່ນຫຼາຍເກີນໄປໃນການເທຣດ. ແຕ່ວ່າເຮົາເທຣດແບ່ງໃຫ້ເປັນຮອບເປັນຮອບນີ້ໄປ, ມີເປົ້າໝາຍຊັດເຈນຕໍ່ມື້ ກໍຄືແນ່ນອນຢູ່ແລ້ວ 35 ຫຼຽນ ຊູຊີຕັ້ງເປົ້າກຳໄລເນາະ ຄ່ອນຂ້າງສູງ. ກໍອັນນີ້ກໍຈະເປັນຊາເລັນເນາະ ສຳລັບຄົນທີ່ຖາມຊູຊີເຂົ້າມາວ່າ 35 ຫຼຽນ ເຮົາຕັ້ງເປົ້າກຳໄລມື້ລະສາມຫຼຽນ ເປັນໄປໄດ້ບໍ່? ສ່ຽງແນວໃດ? ແລ້ວເຮົາເທຣດແນວໃດມັນຊິລົດຄວາມສ່ຽງທີ່ສຸດ? ຊູຊີກໍກຳລັງເຮັດໃຫ້ເບິ່ງຢູ່ນີ້ເນາະ, ກໍຄືເຮົາຕ້ອງເທຣດອີກສາມຮອບ ຈະໄດ້ກຳໄລສາມຫຼຽນຕາມເປົ້າເດີທຸກຄົນເດີ. ສຳລັບ EP ນີ້ຈະພັກສ່ຳນີ້ເນາະ, ຈະມາຕິດຕາມເບິ່ງ EP ຕໍ່ໄປຈະເປັນແນວໃດ, ຊິລອດຫຼືຊິລ່ວງ, ຝາກມາຕິດຕາມນຳດຽວເດີ.